ຄົນຮູ້ຈັກເຮົາແຫຼະ ຖາມເຮົາວ່າ ໄປໃຊ້ຊີວິດຢູ່ປະເທດໄທນີ້ບໍ່ເມື່ອຍບໍ່ ບໍ່ເບື່ອບໍ່ ອີ່ຫຍັງປະມານນີ້ຫັ້ນນະ. ຖາມວ່າເມື່ອຍບໍ່? ມັນກໍເມື່ອຍແຫຼະພີ່ນ້ອງເນາະ ມາຫາເງິນນະເນາະ ກວ່າຊິໄດ້ເງິນແຕ່ລະບາດ ເຮົາເຊື່ອວ່າທຸກຄົນກໍຕ້ອງເມື່ອຍຫັ້ນແຫຼະ ແຕ່ວ່າເຮົາກໍເລືອກບໍ່ໄດ້ເນາະ. ຖ້າເຮົາເລືອກໄດ້ ເຮົາກໍຄົງບໍ່ຢາກມາເນາະ ເຮົາກໍຄົງຢາກຢູ່ກັບຄອບຄົວ ຢູ່ກັບພໍ່ກັບແມ່ ພ້ອມໜ້າພ້ອມຕາ ກິນເຂົ້າພ້ອມໜ້າພ້ອມຕາກັນເນາະ ແຕ່ວ່າເຮົາເລືອກບໍ່ໄດ້ ເຮົາກໍຈຳເປັນຕ້ອງມາ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ເຮົາກະຊິມາເວົ້າເລື່ອງໜຶ່ງໃຫ້ພີ່ໆ ນ້າໆ ປ້າໆ ລຸງໆ ຟັງເນາະ. ມັນມີຄົນໜຶ່ງເນາະ ຄົນຮູ້ຈັກເຮົາແຫຼະ ຖາມເຮົາວ່າ ໄປໃຊ້ຊີວິດຢູ່ປະເທດໄທນີ້ບໍ່ເມື່ອຍບໍ່ ບໍ່ເບື່ອບໍ່ ອີ່ຫຍັງປະມານນີ້ຫັ້ນນະ. ຖາມວ່າເມື່ອຍບໍ່? ມັນກໍເມື່ອຍແຫຼະພີ່ນ້ອງເນາະ ມາຫາເງິນນະເນາະ ກວ່າຊິໄດ້ເງິນແຕ່ລະບາດ ເຮົາເຊື່ອວ່າທຸກຄົນກໍຕ້ອງເມື່ອຍຫັ້ນແຫຼະ ແຕ່ວ່າເຮົາກໍເລືອກບໍ່ໄດ້. ຄົນເຮົານີ້ເລືອກຫຍັງກໍເລືອກໄດ້ ແຕ່ວ່າເລືອກເກີດບໍ່ໄດ້ ຄືແບບວ່າມັນຈຳເປັນອີ່ຫຼີເນາະ ມັນບໍ່ມີໃຜຢາກມາດອກພີ່ນ້ອງ. ກໍຄືຢ່າງທີ່ເຮົາເວົ້າແຫຼະວ່າ ມີຄົນຮູ້ຈັກຖາມວ່າ ມາໃຊ້ຊີວິດຢູ່ປະເທດໄທນີ້ບໍ່ເບື່ອບໍ່ ອີ່ຫຍັງປະມານນີ້ນະ ບໍ່ເມື່ອຍບໍ່? ຖາມວ່າເບື່ອບໍ່? ມັນກະມາຫາເງິນນະເນາະ ມັນກະບາງຄັ້ງມັນອາດຈະເບື່ອແດ່ ບາງຄັ້ງມັນອາດຈະເມື່ອຍແດ່ ກໍເປັນທຳມະດາຂອງການຫາເງິນໄດ໋. ເຮົາວ່າ ເຮົາກໍເລືອກບໍ່ໄດ້ພີ່ນ້ອງເນາະ ຖ້າເຮົາເລືອກໄດ້ ເຮົາກໍຄົງບໍ່ຢາກມາເນາະ ເຮົາກໍຄົງຢາກຢູ່ກັບຄອບຄົວ ຢູ່ກັບພໍ່ກັບແມ່ ພ້ອມໜ້າພ້ອມຕາ ກິນເຂົ້າພ້ອມໜ້າພ້ອມຕາກັນເນາະ ແຕ່ວ່າເຮົາເລືອກບໍ່ໄດ້ ເຮົາກໍຈຳເປັນຕ້ອງມາ. ແຕ່ເຮົາກໍເຊື່ອວ່າມັນບໍ່ໄດ້ມີແຕ່ເຮົາເນາະ ກໍມີຫຼາຍໆຄົນພີ່ນ້ອງທີ່ແບບວ່າ ດ້ວຍຄວາມແບບວ່າຢາກໄດ້ຢາກມີ ດ້ວຍຄວາມທີ່ແບບວ່າຢາກມີເງິນມີທອງ ບໍ່ວ່າໃຜແຫຼະພີ່ນ້ອງເນາະ ເພາະວ່າໃນຍຸກສະໄໝນີ້ມັນປ່ຽນໄປຫຼາຍເດ້. ຍຸກສະໄໝນີ້ມັນຍຸກເງິນນະເນາະ ຖ້າເຮົາບໍ່ມີເງິນມັນກະຢູ່ບໍ່ໄດ້ ເພາະວ່າຄວາມຈົນມັນເປັນສິ່ງທີ່ແບບວ່າມັນເປັນຕາຢ້ານເດ້ພີ່ນ້ອງ. ຄວາມຈົນມັນໜ້າກົວແຮງໃນຍຸກສະໄໝນີ້ເນາະ. ຖ້າເຮົາບໍ່ມີເງິນນີ້ສຳຄັນເລີຍ ຖ້າເກີດວ່າເຮົາບໍ່ສະບາຍມາ ເຮົາກໍຄືບໍ່ມີເງິນຮັກສາ ນຶກອອກບໍ່? ເຮົາຄືເຮົາຢ້ານ ເຮົາຄົນໜຶ່ງນະ ເຮົາຢ້ານຈຸດໆນີ້ແຫຼະ ຖ້າເຮົາບໍ່ສະບາຍມາແລ້ວ ເຮົາຢ້ານບໍ່ມີເງິນຮັກສາ ວ່າຊັ້ນນະ. ຢ່າງໜ້ອຍເຮົາມາຫາເງິນຢູ່ທີ່ປະເທດໄທນີ້ ມັນກໍມີເງິນເກັບເດ້ພີ່ນ້ອງ. ຄືແບບເຮົາມີເງິນເກັບ ພໍໃຫ້ວັນໜຶ່ງເຮົາເຖົ້າແກ່ໄປແບບຊີ້ ອັນອາດຈະມີເງິນເກັບສັກກ້ອນໜຶ່ງ ເມືອໄວ້ວ່າ ໄວ້ໃນບ້ານໃນຫຍັງ ພໍອຸ່ນໃຈ ເວລາເຮົາແບບວ່າເຈັບເປັນອຸ່ນ. ມັນອາດຈະບໍ່ໄດ້ໃຊ້ໄດ້ຕະຫຼອດຊີວິດດອກ ແຕ່ວ່າເຮົາກໍພະຍາຍາມທີ່ຈະແບບວ່າຫາມອງໃນສິ່ງໃໝ່ໆ ຫຼືວ່າຫາມອງໃນສິ່ງທີ່ແບບວ່າມັນແບບສາມາດຕໍ່ຍອດໄດ້ແບບຊີ້ນະ. ມາຫາເງິນກະເກັບເງິນ ແລ້ວກະແບບວັນໜຶ່ງເຮົາເຖົ້າແກ່ໄປ ເຮົາກະໄດ້ກັບເມືອໃຊ້ຊີວິດຢູ່ບ້ານເຮົາແບບຊີ້ນະ. ກະຫາເບິ່ງສິ່ງທີ່ແບບວ່າ ອັນໃດທີ່ເຮົາຈະຢູ່ແບບບ້ານເຮົາໄດ້ແບບຊີ້ນະ. ໃນຍຸກສະໄໝນີ້ຍອມຮັບວ່າ ຖ້າເກີດວ່າເຮົາຊິເມືອໃຊ້ຊີວິດຢູ່ບ້ານເນາະ ໂດຍສະເພາະຄົນລາວແບບຊີ້ ຄືຢູ່ລາວນີ້ຫາເງິນຍາກເດ້ພີ່ນ້ອງ. ກວ່າຊິຫາເງິນໄດ້ນີ້ມັນບໍ່ໄດ້ແມ່ນງ່າຍໆເນາະ. ຄືຕາມຊົນນະບົດນີ້ ມັນແບບວ່າບາງພື້ນທີ່ນີ້ແທບຈະຫາເງິນບໍ່ໄດ້ຊີ້ນະ. ຫຼັງຈາກທີ່ແບບວ່າເຮັດໄຮ່ເຮັດນາແລ້ວນີ້ ກໍຄືບໍ່ມີຫຍັງເຮັດເລີຍພີ່ນ້ອງ. ຄືໃນຕອນນີ້ກໍແລ້ວກ່ຽວເຂົ້າແລ້ວນີ້ ຄົນໃນໝູ່ບ້ານເຮົາກໍບໍ່ມີຫຍັງເຮັດ ກໍວ່າໃຜກໍວ່າບໍ່ມີຫຍັງເຮັດ ອາດຈະມາປະເທດໄທແບບຊີ້ນະ. ນັ້ນແຫຼະພີ່ນ້ອງ ເຮັດໃຫ້ຄົນຕາມຊົນນະບົດນີ້ໃຊ້ຊີວິດຕາມຊົນນະບົດນີ້ຄ່ອນຂ້າງທີ່ຈະຍາກ ເພາະວ່າມັນບໍ່ມີລາຍໄດ້ອະເນາະ. ແລ້ວໃນຍຸກສະໄໝມັນປ່ຽນອະ ເມື່ອກ່ອນອາດຈະຢູ່ແບບສະບາຍເດ້. ເຮົາວ່າເມື່ອກ່ອນນະ ຍ້ອນໄປ 30 ປີທີ່ແລ້ວນີ້ ເຮົາວ່າຊົນນະບົດນີ້ຢູ່ງ່າຍທີ່ສຸດແລ້ວ ແບບຄືຊີວິດມັນລຽບງ່າຍອະ ນຶກອອກບໍ່? ແຕ່ພໍຍຸກສະໄໝມັນປ່ຽນ ອີ່ຫຍັງມັນປ່ຽນ ໂລກມັນປ່ຽນໄປເບິດ ມັນກໍປ່ຽນໄປຕາມການເວລາ ປ່ຽນໄປຕາມຍຸກຕາມສະໄໝຊີ້ນະ. ເຮົາກໍຕ້ອງປັບປ່ຽນໄປຕາມຍຸກຕາມສະໄໝ ນຶກອອກພີ່ນ້ອງ. ເມື່ອກ່ອນເນາະ ຕອນເຮົາຍັງນ້ອຍນີ້ ແບບວ່າມັນບໍ່ໄດ້ແບບວ່າດີ້ນລົນຂະໜາດນີ້ໃດ໋. ຖາມວ່າເຫັນພໍ່ແມ່ຫາເງິນບໍ່ ເຫັນໃດ໋ ເຮົາກໍຈຳຄວາມໄດ້ ພໍ່ແມ່ຫາເງິນເນາະ ແຕ່ວ່າກໍບໍ່ໄດ້ຫາແບບດີ້ນລົນຂະໜາດນີ້ນະ. ແລ້ວເມື່ອກ່ອນນີ້ຫຍັງມັນກໍບໍ່ໄດ້ແພງ ເພາະວ່າເມື່ອກ່ອນ 10 ບາດ 20 ບາດກໍໄດ້ກິນແລ້ວນະ ເມື່ອກ່ອນນະ ຄືເໝືອນຢູ່ໄທແຫຼະພີ່ນ້ອງ. ໃນປັດຈຸບັນນີ້ອີ່ຫຍັງມັນກໍແພງແບບຊີ້ນະ ເພາະວ່າມັນຂຶ້ນລາຄາ ຄ່າຄອງຊີບມັນກໍສູງແບບຊີ້ເນາະ. ພໍແບບບໍ່ມີລາຍໄດ້ ມັນກໍໃຊ້ຊີວິດບໍ່ໄດ້ເດ້ພີ່ນ້ອງເນາະ ເພາະວ່າມັນບໍ່ບາລານກັນເດ້. ການໃຊ້ຊີວິດກັບລາຍໄດ້ແບບຊີ້ ຄືແບບວ່າມັນມີແຕ່ລາຍຈ່າຍ ແຕ່ວ່າລາຍຮັບບໍ່ມີນີ້ ຄົນເຮົາມັນກໍໃຊ້ຊີວິດຢູ່ບໍ່ໄດ້ຊີ້ ກໍເລີຍເຮັດໃຫ້ຄົນລາວຫຼາຍໆຄົນ ລວມເຖິງຕົວເຮົາເອງເນາະ ກໍຢູ່ບ້ານບໍ່ໄດ້ ກໍຕ້ອງແບບດີ້ນລົນເຂົ້າມາຫາເງິນຢູ່ທີ່ປະເທດໄທເນາະ. ແຕ່ວ່າກໍຍັງດີທີ່ມີປະເທດໄທເປັນບ່ອນທຳມາຫາກິນ ເປັນບ່ອນຫາເງິນໄດ້ພີ່ນ້ອງ. ເຮົາຊິເວົ້າຕະຫຼອດເນາະ ເຮົາວ່າ ເຮົາຮູ້ສຶກເຮົາຂອບຄຸນປະເທດໄທເນາະ ທີ່ແບບວ່າເປັນເໝືອນທຸກຢ່າງໃຫ້ກັບຄົນລາວ ຄົນຕາມບ້ານນອກຫັ້ນນະ. ອັນນີ້ເວົ້າສະເພາະຄົນຕາມບ້ານນອກເນາະ ຄືແບບເປັນທຸກຢ່າງໃຫ້ກັບຄົນທີ່ແບບວ່າ ຄືວ່າຈັ່ງໃດ ຄືແບບວ່າ ຄືຄົນບ້ານນອກຫັ້ນນະ ການສຶກສາອີ່ຫຍັງມັນກໍຊິບໍ່ຄ່ອຍຫຼາຍເດ້ພີ່ນ້ອງເນາະ ເພາະວ່າເຮົາບໍ່ມີໂອກາດໄດ້ຮຽນສູງໆແບບຊີ້ນະ. ສ່ວນຫຼາຍກໍຊິຮຽນຈົບແຄ່ ມ.1 ປ.5 ມ.1 ກະອອກແລ້ວແບບຊີ້ເນາະ. ຄືເຮົາເອງເຮົາກໍຈົບ ປ.5 ເຮົາກໍອອກ ເພາະວ່າຫຍັງ ເພາະບໍ່ມີເງິນຮຽນຕໍ່ເນາະ. ການທີ່ເຮົາຈະໄປຮຽນຕໍ່ນີ້ ມັນຕ້ອງໃຊ້ເງິນ ເພາະວ່າໃນໝູ່ບ້ານເຮົາມີແຄ່ ປ.5 ເນາະ ສະໄໝເຮົາຮຽນຫັ້ນນະ. ແລ້ວໄປ ມ.1 ມ.2 ແບບຊີ້ ມັນຕ້ອງແບບໄປໝູ່ບ້ານອື່ນ ແລ້ວແບບກໍຕ້ອງແບບວ່າຂີ່ມໍໄຊໄປ ແລ້ວກໍຕ້ອງຄ່າໃຊ້ຈ່າຍມັນກໍຕ້ອງມີແບບຊີ້ນະ. ແລ້ວບວກກັບພໍ່ແມ່ກໍບໍ່ມີລາຍໄດ້ຊີ້ ເຮົາກໍເລີຍຕັດສິນໃຈວ່າ ອອກດີກວ່າແບບຊີ້ ມາຫາເງິນດີກວ່າແບບຊີ້ນະ ເພື່ອຊິແບ່ງເບົາພໍ່ແມ່ແບບຊີ້. ເຮົາກໍເລີຍວ່າ ບໍ່ຮຽນຕໍ່ແບບຊີ້ນະ ກໍເລີຍແບບວ່າອອກມາກໍແຄ່ຈົບແຄ່ ປ.5 ແຫຼະພີ່ນ້ອງ ຮຽນຈົບແຄ່ນັ້ນກໍພໍ ແຕ່ເຮົາກໍອ່ານອອກຂຽນເປັນແບບຊີ້ ກໍເຮົາວ່າໂອເຄແລ້ວເນາະ. ເຮົາກໍຍັງແບບວ່າຊິວາງແຜນໃຫ້ລູກວ່າໃຫ້ອ່ານອອກຂຽນເປັນກໍພໍ ຊິບໍ່ໃຫ້ຮຽນສູງດອກ ເພາະວ່າການທີ່ເຮົາຮຽນສູງນີ້ມັນກໍໃຊ້ເງິນຫຼາຍ ຕົ້ນທຶນມັນກໍໃຊ້ຫຼາຍເດ້ພີ່ນ້ອງ. ການຮຽນ ຖາມວ່າການສຶກສາມັນດີບໍ່? ມັນກໍດີແຫຼະ ແຕ່ວ່າຖ້າເກີດວ່າເຮົາຮຽນສູງໆນີ້ ມັນກໍຄືມັນໃຊ້ເງິນຫຼາຍເນາະ ແລ້ວເຮົາບໍ່ມີເງິນມີທອງແບບຊີ້. ເຮົາວ່າການທີ່ຄົນເຮົາຈະປະສົບຄວາມສຳເລັດ ຖາມວ່າການສຶກສາມັນກໍມີສ່ວນບໍ່? ກໍມີສ່ວນ ແຕ່ວ່າເຮົາວ່າມັນມີສ່ວນກໍຄືຄົນກໍມີສ່ວນເດ້ພີ່ນ້ອງ. ເຮົາເຫັນບາງຄົນບໍ່ໄດ້ຮຽນສູງກໍປະສົບຄວາມສຳເລັດກໍມີໄດ໋ ອັນນີ້ຄືຄວາມເປັນຈິງເນາະ. ບາງຄົນບໍ່ເປັນໜັງສືກໍປະສົບຄວາມສຳເລັດກໍຍັງມີ. ເຮົາກໍຍັງ ຄົນເຮົານີ້ມັນຂຶ້ນຢູ່ກັບຄົນໄດ໋ ວ່າເຮົາແບບວ່າຊິປັບປ່ຽນ ຫຼືວ່າຊິແບບມີຄວາມແບບວ່າຄິດຈັ່ງໃດຫັ້ນນະ ຊິປະສົບຄວາມສຳເລັດແບບຊີ້ນະ. ກໍແລ້ວແຕ່ຄົນ ແລ້ວແຕ່ແບບວ່າ ເຂົາເອີ້ນວ່າຈັ່ງໃດ ແລ້ວແຕ່ແບບວ່າຄວາມຄິດແຕ່ລະຄົນມັນກໍຊິບໍ່ຄືກັນ ແລ້ວແຕ່ໄອເດຍແບບຊີ້ນະ. ໂດຍສະເພາະໃນຍຸກສະໄໝນີ້ເນາະ ມັນກໍຫາເງິນຫຼາຍຊ່ອງທາງໄດ້ພີ່ນ້ອງໃນສະໄໝນີ້ ແຕ່ວ່າຖາມວ່າຜູ້ໃດຊິເກັ່ງແຄ່ນັ້ນແຫຼະເນາະ. ຖ້າຜູ້ໃດເກັ່ງກໍຜູ້ນັ້ນກໍຊິຫາໄດ້ແບບຊີ້ນະ. ຄືຢ່າງເຮົາເວົ້າເນາະ ຄືຢ່າງເຮົາເວົ້າແຫຼະວ່າ ໃນຍຸກສະໄໝນີ້ ຖ້າຜູ້ໃດເກັ່ງກໍຜູ້ນັ້ນຢູ່ລອດເນາະ ຖ້າຜູ້ໃດບໍ່ເກັ່ງກໍຜູ້ນັ້ນກໍຢູ່ບໍ່ໄດ້ພີ່ນ້ອງເນາະ. ເພາະສະນັ້ນແຫຼະ ກໍຜູ້ໃດມີໂອກາດໄດ້ມາຫາເງິນເນາະ ຢູ່ທີ່ປະເທດໄທ ກໍພະຍາຍາມແບບວ່າຕັ້ງໃຈຫາເງິນ ພະຍາຍາມເກັບເງິນພີ່ນ້ອງ. ເງິນເປັນສິ່ງສຳຄັນເນາະ ເງິນຄືທຸກຢ່າງ. ເຮົາຊິເວົ້າຕະຫຼອດວ່າເງິນຄືທຸກຢ່າງ ເງິນຄືແຂ້ງຄືຂາເນາະ. ການທີ່ເຮົາຈະມີຊີວິດທີ່ດີຂຶ້ນ ການທີ່ເຮົາຈະມີຢູ່ມີກິນກໍຕ້ອງມີເງິນເນາະ. ຖ້າບໍ່ມີເງິນມັນກໍເຮັດຫຍັງບໍ່ໄດ້ພີ່ນ້ອງເນາະ. ເຮົາເຖິງບອກວ່າເງິນທຸກບາດທຸກສະຕາງນີ້ມັນມີຄ່າ ເວລາເຮົາໃຊ້ຈ່າຍນີ້ເຮົາກໍຕ້ອງເບິ່ງໃຫ້ດີ ແລ້ວກໍຕ້ອງປະຢັດເນາະ. ເພາະວ່າມີຫຼາຍຄົນກໍບອກວ່າ ຄືປະຢັດແທ້ນະ ຄືປະຢັດໄດ້ແບບຊີ້ນະ. ແຕ່ຈິງມັນກໍປະຢັດໄດ້ກັນທຸກຄົນແຫຼະພີ່ນ້ອງ ການມາຫາເງິນເນາະ. ເຮົາຄົນໜຶ່ງເຮົາກໍພະຍາຍາມປະຢັດນະ ຂຶ້ນຢູ່ກັບເຮົາວ່າເຮົາແບບວ່າຊິແບບວ່າຕັ້ງໃຈປະຢັດສ່ຳໃດແບບຊີ້ນະ. ເພາະວ່າມັນຂຶ້ນຢູ່ກັບຄວາມຄິດຄົນພ້ອມເດ້ພີ່ນ້ອງເນາະ. ຖ້າເຮົາຄິດວ່າ ຫາເງິນມາແລ້ວແບບວ່າຫາເງິນໄດ້ເອງແລ້ວຢາກໃຊ້ຈັ່ງໃດກໍໃຊ້ ມັນກໍໃຊ້ໄດ້ເນາະ. ແຕ່ຖ້າເກີດວ່າເຮົາຄິດວ່າ ຫາເງິນມາແບບວ່າເຮົາຫາມາເອງດ້ວຍແບບເຫື່ອດ້ວຍແຮງເຮົາ ເພື່ອຊິໄດ້ມາ ເຮົາກໍເມື່ອຍແບບຊີ້ ເຮົາກໍພະຍາຍາມແບບວ່າເກັບໄວ້ຫຼາຍໆ ເພາະວ່າຄົນໃດທີ່ມີເງິນຫຼາຍໆນີ້ ຄືຄົນທີ່ແບບວ່າຈະສຸກສະບາຍໃນອະນາຄົດຂ້າງໜ້າຊີ້ນະ ຊິບໍ່ລຳບາກພີ່ນ້ອງເນາະ. ກະນັ້ນແຫຼະ ກະຝາກເຖິງແບບວ່າຄົນລາວລຸ້ນໃໝ່ ຫຼືວ່ານ້ອງໆເນາະ ຄົນທີ່ແບບວ່າມາຫາເງິນຢູ່ທີ່ປະເທດໄທ ກະພະຍາຍາມຕັ້ງໃຈເກັບເງິນ ພະຍາຍາມຫາເງິນແບບຊີ້ນະ. ກະຄລິບນີ້ເຮົາກໍຊິຈົບຄລິບແລ້ວເນາະ ກໍຂອບຄຸນພີ່ນ້ອງຫຼາຍທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມ. ຝາກພີ່ນ້ອງເຂົ້າມາໃຫ້ກຳລັງໃຈ ແລ້ວກະກົດຕິດຕາມນຳເດີພີ່ນ້ອງ. ຊ່ວງນີ້ກໍຮູ້ສຶກວ່າຍອດວິວກໍຕົກໆເນາະ ບໍ່ຮູ້ວ່າຊິໄປຖ່າຍຄລິບທາງໃດ ເພາະວ່າບໍ່ມີຮອດໝູ່ຮອດເພື່ອນໄປພີ່ນ້ອງ. ສ່ວນຫຼາຍກໍຢຸດກໍຊິຢູ່ແຖວຫ້ອງແຖວຫຍັງນີ້ແຫຼະ ກະໄປຊື້ກັບເຂົ້າ ແລ້ວກະມາກິນເຂົ້າພັກຜ່ອນ ແລ້ວຊີ້ນະ. ສ່ວນຫຼາຍກໍຊິມີແຕ່ໃຊ້ຊີວິດແບບວົນວຽນຢູ່ແບບຊີ້ແຫຼະພີ່ນ້ອງ. ກະໄປທຳງານແລ້ວກັບຫ້ອງ ໄປທຳງານແລ້ວກັບຫ້ອງ ບໍ່ໄດ້ໄປທາງໃດເລີຍ ຢຸດກໍບໍ່ໄດ້ໄປທາງໃດແບບຊີ້ນະເນາະ. ຂອບຄຸນຫຼາຍໆທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມເນາະ. ພົບກັນຄລິບໜ້າພີ່ນ້ອງ. ສະບາຍດີ ສະຫວັດດີຄັບຜົມ.